ພິທີອອກອາກາດສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 2 ມິຖຸນາ 2026 ເນື່ອງໃນໂອກາດທີ່ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງຢ້ຽມຢາມລັດຖະກິດທີ່ສາທາລະນະລັດປະຊາຊົນຈີນ, ພ້ອມທັງເປັນການສະເຫຼີມສະຫຼອງຄົບຮອບ 65 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ. ພິທີອອກອາກາດສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ທີ່ຜະລິດໂດຍວິທະຍຸໂທລະພາບສູນກາງຈີນ CMG ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 2 ມິຖຸນາ 2026 ທີ່ສະໂມສອນໃຫຍ່ຄະນະໂຄສະນາອົບຮົມສູນກາງພັກ. ເຂົ້າຮ່ວມມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີຮອງປະທານສູນກາງແນວລາວສ້າງຊາດ, ທ່ານອຸປະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍອະດີດການນຳ ແລະ ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງຂອງລາວເຂົ້າຮ່ວມຢ່າງຫຼວງຫຼາຍ. ຈຸດປະສົງຂອງການອອກອາກາດສາລະຄະດີນີ້ ແມ່ນເພື່ອເສີມສ້າງຄວາມເຂົ້າໃຈເຊິ່ງກັນແລະກັນ, ເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ການເປັນຄູ່ຮ່ວມຍຸດທະສາດຮອບດ້ານ, ການສ້າງຄຸນຄ່າ ສີ່ດີ ແລະ ສີ່ພ້ອມ ເພື່ອອະນາຄົດຮ່ວມກັນທີ່ສົດໃສກວ່າເກົ່າ. ພ້ອມນັ້ນ, ການອອກອາກາດສາລະຄະດີຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງເປັນສ່ວນໜຶ່ງຂອງການສະເຫຼີມສະຫຼອງສາຍພົວພັນມິດຕະພາບ, ການຮ່ວມມືອັນຍາວນານ ແລະ ພວມສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ຍັງເປັນການກະກຽມຄວາມພ້ອມສຳລັບປີແຫ່ງມິດຕະພາບລາວ-ຈີນ 2026. ຊຶ່ງສາລະຄະດີດັ່ງກ່າວ ໄດ້ເນັ້ນໜັກເຖິງຄວາມຜູກພັນທາງດ້ານວັດທະນະທຳທີ່ເລິກເຊິ່ງ ແລະ ຄວາມພະຍາຍາມຂອງທ່ານ ສີຈິ້ນຜິງ ໃນການສົ່ງເສີມການສືບທອດ ແລະ ການພັດທະນາວັດທະນະທຳ, ໄດ້ສະແດງໃຫ້ເຫັນເຖິງວິໄສທັດອັນກວ້າງໄກ ແລະ ປັດຊະຍາການບໍລິຫານປະເທດຂອງທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ທີ່ຕິດພັນກັບການອະນຸລັກມໍລະດົກທາງດ້ານວັດທະນະທຳ, ສ່ອງແສງໃຫ້ເຫັນເຖິງຈິດໃຈຮັກຊາດອັນດູດດື່ມ ແລະ ຄວາມຮັກອັນເລິກເຊິ່ງຂອງທ່ານ ສີຈິ້ນຜິງ ທີ່ມີຕໍ່ວັດທະນະທຳພື້ນເມືອງທີ່ເກົ່າແກ່ຂອງຈີນ, ເຊິ່ງມີປະຫວັດສາດອັນຍາວນານກວ່າ 5,000 ປີ. ວັດທະນະທຳອັນຍາວນານນີ້ ຖືເປັນຮາກເຫງົ້າ ແລະ ພະລັງແຮງທີ່ຍືນຍົງໃນການຂັບເຄື່ອນໃຫ້ສາທາລະນະລັດປະຊາຊົນຈີນ ບັນລຸຄວາມໃຝ່ຝັນແຫ່ງການຟື້ນຟູຄວາມຈະເລີນຮຸ່ງເຮືອງອັນຍິ່ງໃຫຍ່ຂອງປະຊາຊາດຈີນ. ໃນໂອກາດນີ້, ທ່ານ ວັນສີ ກົວມົວ ໄດ້ກ່າວຄຳເຫັນເນັ້ນໜັກເຖິງສາຍພົວພັນອັນຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ທີ່ເປັນປະເທດບ້ານໃກ້ເຮືອນຄຽງ ທີ່ມີສາຍພູ ສາຍນ້ຳຕິດຈອດກັນ, ມີລະບອບການເມືອງ ແລະ ທິດທາງການພັດທະນາປະເທດຊາດ, ມີວັດທະນະທຳຫຼາຍຢ່າງຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ກັນມາແຕ່ບູຮານະການ. ທ່ານໄດ້ກ່າວເຖິງການເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໂດຍຜ່ານການນຳພາຂອງບັນດາຜູ້ນຳຮຸ່ນຕ່າງໆ, ນັບແຕ່ປະທານ ເໝົາເຈີຕຸງ, ປະທານ ໄກສອນ ພົມວິຫານ ຈົນເຖິງການຍົກລະດັບສາຍພົວພັນເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ ແລະ ການລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ສະບັບທີ 1 ແລະ ທີ 2. ທ່ານ ວັນສີ ກົວມົວ ຍັງໄດ້ກ່າວຕື່ມວ່າ ການສາຍສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ໃນຄັ້ງນີ້ ຖືເປັນໂອກາດດີທີ່ຈະເຮັດໃຫ້ປະຊາຊົນລາວໄດ້ຮັບຮູ້ກ່ຽວກັບວັດທະນະທຳ ກໍຄືຜົນສຳເລັດໃນການສ້າງສາພັດທະນາປະເທດຊາດຈີນຫຼາຍຂຶ້ນ. ສາລະຄະດີດັ່ງກ່າວ ບໍ່ພຽງແຕ່ສ່ອງແສງເຖິງແນວຄິດການນຳພາທີ່ໂດດເດັ່ນຂອງທ່ານ ສີຈິ້ນຜິງ ເທົ່ານັ້ນ, ແຕ່ຍັງສ່ອງແສງແນວຄິດໃໝ່ຈາກຕຳລາບູຮານ, ເຮັດໃຫ້ພວກເຮົາຮັບຮູ້ກ່ຽວກັບສະຕິປັນຍາດ້ານການບໍລິຫານປະເທດ, ຄວາມຜູກພັນດ້ານວັດທະນະທຳຂອງຜູ້ນຳຈີນ ກໍຄືໝາກຜົນອັນອຸດົມສົມບູນແຫ່ງຄວາມທັນສະໄໝແບບຈີນຢ່າງຈະແຈ້ງກວ່າເກົ່າ ແລະ ເຂົ້າໃຈແນວຄິດທ່ານ ສີຈິ້ນຜິງ ກ່ຽວກັບສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່ຢ່າງຮອບດ້ານກວ່າເກົ່າ. ທ່ານເນັ້ນຢ້ຳວ່າ ນີ້ຖືເປັນບົດຮຽນທີ່ສຳຄັນ ແລະ ລ້ຳຄ່າສຳລັບປະເທດລາວ ໃນພາລະກິດປ່ຽນແປງໃໝ່ຮອບດ້ານທີ່ມີຫຼັກການ ແລະ ເປີດປະຕູສູ່ພາຍນອກ, ກ້າວເດີນຕາມເສັ້ນທາງສັງຄົມນິຍົມຢ່າງໜັກແໜ້ນ. ໃນໂອກາດປີມິດຕະພາບລາວ-ຈີນ ແລະ ຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນທາງການທູດ, ທ່ານ ວັນສີ ກົວມົວ ໄດ້ສະແດງຄວາມຍິນດີທີ່ຈະສືບຕໍ່ການຮ່ວມມືກັບວິທະຍຸໂທລະພາບສູນກາງຈີນ CMG ຊຸກຍູ້ໃຫ້ສອງປະເທດມີການປ່ຽນແປງ, ຊຸກຍູ້ໃຫ້ສອງປະເທດມີການແລກປ່ຽນຜົນງານຮູບເງົາໂທລະພາບທີ່ດີເດັ່ນ ເພື່ອສ້າງບັນຍາກາດທີ່ດີໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຮັດແໜ້ນການພົວພັນຮ່ວມມື, ການສະໜັບສະໜູນເຊິ່ງກັນແລະກັນຂອງປະຊາຊົນສອງປະເທດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ບັນດາຜູ້ນຳລາວໄດ້ສະແດງຄວາມຊົມເຊີຍ ແລະ ຄວາມເຄົາລົບນັບຖືຢ່າງສູງຕໍ່ການອອກອາກາດສາລະຄະດີດັ່ງກ່າວ, ພ້ອມທັງຖືວ່າສາລະຄະດີນີ້ເປັນບົດຮຽນທີ່ດີເລີດໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າທາງດ້ານວັດທະນະທຳທີ່ເປັນເອກະລັກຂອງຊາດ. ການຮຽນຮູ້ຈາກປະສົບການຂອງຈີນ ຈະຊ່ວຍໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດພັດທະນາເສດຖະກິດສັງຄົມ ແລະ ຊຸກຍູ້ພາລະກິດແຫ່ງການສ້າງສັງຄົມນິຍົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງມີປະສິດທິພາບ. ໃນໂອກາດອັນເປັນມູນເຊື້ອນີ້, ບັນດາຜູ້ນຳລາວໄດ້ເຊື່ອໝັ້ນຢ່າງໜັກແໜ້ນວ່າ ສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຈະເປັນຂົວຕໍ່ທາງດ້ານຈິດໃຈທີ່ຊ່ວຍຮັດແໜ້ນຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ເສີມສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອ, ການເປັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດຊີ້ດີ ແລະ ເພີ່ມພະລັງແຮງໃຫ້ແກ່ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ສາລະຄະດີຄວາມຜູກພັນດ້ານວັດທະນະທຳຂອງທ່ານ ສີຈິ້ນຜິງ ຈະສາຍອອກອາກາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານຊ່ອງໂທລະພາບແຫ່ງຊາດລາວ.